ແຫຼະ. ແມ່ກໍມີແນວຄຽດກັນແດ່ມື້ເຊົ້າ. ເປັນຈັ່ງໃດມື້ເຊົ້ານີ້ ຄື ເຫັນໃນຄລິບ ແຫຼະ ເຫັນໃນຄລິບຢູ່ ກັນ. ເອີ ເມືອບ້ານ. ເມືອບ້ານ ແບບໃດກໍມີວຽກທາງນັ້ນບໍ່ ຫຼືວ່າຈັ່ງໃດ? ແບບຜິດກັນ ເພິ່ນຢາກເມືອ. ຜິດກັນ ຜິດກັນ ຜິດກັນແລ້ວຢາກເມືອບ້ານ. ແບບໃດເນາະ? ເນາະ ເພາະອັນນີ້ກໍຈະເປັນບ້ານເພິ່ນນະ ກໍຢາກກັບບ້ານເພິ່ນແດ່ນະ. ເພາະວ່າມາວານນີ້ຍັງຄືຍັງວ່າ ດີໆຢູ່ເນາະ. ເອີ ດີໆຢູ່. ມັນມື້ເຊົ້ານີ້ບັດ ອ້າວ ວ່າ ບອຍເພິ່ນກະ ເປັນຈັ່ງໃດ ຢາກຄຸຍກັນເນາະ. ເຮີ້ຍ ຄືບໍ່ຄືກັນເນາະບາດນີ້. ເອີ ລົງມາ ມາກັນເນາະ ຂອບລົງກ່ອນເດີທ່ານຜູ້ຊົມເນາະ. ໃຫ້ກວ່ານີ້ ໃຫ້ກວ່ານີ້ ລົງໃຕ້ລົງຕ່ຳ ປິວ ປ້າ ຄືຊິໄກເຕີບພີ່ນ້ອງເອີຍ. ດີ ກົດເຂົ້າ ຕົກປູໂລດ ດີ ກົດເຂົ້າເດີເນາະ. ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ໃຫ້ຢູ່ດີມີແຮງ ຮັກແພງກັນເດີ ລູກຜົວກໍໄດ້ເນາະ. ນັກເວົ້າເອົາສູ້ເນາະ. ເຮັດຫຍັງກໍພາກັນເຮັດກັນສ້າງກັນຫາເດີ ບາດນີ້ເຮືອນງາມແລ້ວບາດນີ້ເນາະ. ມີແຕ່ວ່າອາຍຸໝັ້ນຂວັນຍືນ ຂວັນຍືນເດີນ້ອງເດີເນາະ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກະມາຮອດທາງເຮືອນຂອງທາງນ້ອງແຕພີ່ນ້ອງເນາະ. ກະເປັນຈັ່ງໃດເນາະ ເລື່ອງຂອງທາງນ້ອງເພິ່ນເນາະ ເຫັນຄລິບມື້ເຊົ້ານີ້ພີ່ນ້ອງເອີຍເນາະ ຄືວ່າທະເລາະກັບຜົວເນາະ ເປັນຈັ່ງໃດເນາະ ຂຶ້ນເຮືອນໃໝ່ ຫຼືວ່າດີອົກດີໃຈ ຫຼືວ່າໄດ້ຮ້ອງໄຫ້ບໍ່ ຫຼືວ່າໃດໆ ພີ່ນ້ອງເອີຍເນາະ. ອາສາພີ່ນ້ອງເອີຍເນາະ ບໍ່ຫຼາຍຢ່າຫ່າງເນາະ ຊິຂຶ້ນໄປຂຶ້ນເຮືອນໃໝ່ນຳນ້ອງເພິ່ນພີ່ນ້ອງເນາະ. ສະແດງຄວາມຍິນດີເນາະພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມື້ນີ້ກໍມານຳກັນຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເນາະ ສີ່ຄົນ ຫ້າຄົນ ຫ້າໜຸ່ມພີ່ນ້ອງ ມື້ນີ້ກໍໄດ້ເນາະ. ນ້ອງແຕລົງມາເລີຍ. ເອົານີ້ມືໄວ້ເດີນ້ອງເອີຍ ນີ້ມືນະ ຈົ່ງໄວ້ເດີມືນະ. ເອີ ຢ່າໄປຕັດອອກເດ້. ຢ່າວ່າຈົ່ງໄວ້ສີ່ນິ້ວ. ບໍ່ ເອົາໃຫ້ 10 ນິ້ວຄືເກົ່າ. ບໍ່ຈົ່ງໄວ້ ດຽວກ້າວບໍ່ໄຫວເດ້ເນາະ. ເອີ ອັນນີ້ເຫຼືອແປດເນາະ. ແລ້ວຮຽບຮ້ອຍແລ້ວບໍ່? ຂຶ້ນຕັ້ງແຕ່ເຊົ້າແຕ່ເດິກພຸ້ນບໍ່ ຫຼືວ່າໃດ? ຂຶ້ນ 7 ໂມງ. 7 ໂມງ. 7 ໂມງເຊົ້າເລີຍ. ໝາກພ້າວອ່ອນ. ສະບາຍດີກ່ອນ ສະບາຍດີ ສະບາຍດີເດີເນາະ ສະບາຍດີ. ມາບໍ່ທັນຕອນແຫ່ຊ້ຳເນາະ. ແມ່ນ. ເພາະວ່າເພິ່ນຢູ່ພີ້ກໍມີດອງຫັ້ນນະ. ມີງານ. ເວົ້າງ່າຍໆກະເພິ່ນຟ້າວມາເຮັດໃຫ້ແຫຼະ ເພິ່ນກໍຟ້າວໄປດອງເນາະ. ວ່າໄງ ມີສອງງານເນາະ. ສະບາຍດີນ້ອງແຕ. ພາຂ້າວສູ່ກິນແດ່ເນາະ. ແຕ່ງພາເຂົ້າໄວ້ໃຫ້. ແນວໃດ ຂຶ້ນຮຽບຮ້ອຍ. ສະບາຍດີ ສະບາຍດີ. ສາຮຽບຮ້ອຍເນາະ. ຈັ່ງໃດ ຂຶ້ນເທິງບໍ່? ໂອ້ ຂຶ້ນເທິງ ຂຶ້ນຊານມາໄດ້ຊຸ່ມເຢັນແລ້ວບາດນີ້. ຊຸ່ມເຢັນ ເອີ ຊຸ່ມເຢັນເນາະ. ແທ້ເພິ່ນຊິເມືອແລ້ວບໍ່? ເມືອເບິດ. ເອີ ເມືອເບິດເລີຍ. ແຕ່ວ່າເຮົາມາເຊົ້າກວ່າໝູ່ເນາະ ເຮົາເນາະ. ແມ່ນ ມາເຊົ້າກວ່າໝູ່. ພຸ້ນແຫຼະ ກໍຂຶ້ນໄປເທິງພຸ້ນແຫຼະ ໄປ ໄປ ຂຶ້ນເທິງໆພຸ້ນແຫຼະ. ໄປ ໄປ ຂຶ້ນເຮົາເລີຍພີ່ນ້ອງເອີຍເນາະ. ມາ ເປັນແນວໃດພີ່ນ້ອງເອີຍເນາະ. ອັນນີ້ຄືຂຶ້ນຊານ ມາ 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 ພຸ້ນທາງບ່າວວຽງ. ໂອ້ຍ ເອົາ ທັກທາຍສະບາຍດີ ສະບາຍດີເດີ. ມາເດີ ສະບາຍດີເດີ ສະບາຍດີ. ບ່າວວຽງ ບ່າວຄຳໄພ ບ່າວບອຍ ພີ່ນ້ອງເອີຍ. ກັບແລ້ວ ກັບແລ້ວ. ໂດຍ ໂດຍ. ສະບາຍດີເດີ ສະບາຍດີ. ທາງນີ້ແລ້ວ ຊິໄດ້ເມືອກັບກ່ອນເດີບັດນີ້ເດີ. ເອົ້າ ຊິເມືອກັບເລີຍ. ຊິໄດ້ເມືອກັບບ້ານກ່ອນເດີບັດນີ້. ອໍ ໂດຍ ໂດຍ. ເນາະ ມາກ່ອນເດ້ ມາກ່ອນເມືອກ່ອນບໍ່? ມາກ່ອນກໍເມືອກ່ອນແລ້ວ. ໄປ ຈັ່ງໃດເຮົາ? ກ້ວຍເປັນຫຍັງເນາະ. ໂອ້ ຈັ່ງໃດອັນນີ້ ມີຫຍັງອັນນີ້? ມີຜັກຊີ. ລາບຊີ້ນ ເນາະ ຊອຍຈຸ ຊອຍຈຸ ຊອຍແຊບ ມັນຕ້ອງມີຜ້າຂອດແລ້ວວ່າ ມີຜ້າຂອດ ບໍ່ມີບໍ່? ເພິ່ນໂຈມເຂົ້າແລ້ວ ຍໍເຂົ້າໄວ້ແລ້ວ ວ່າຈິດເນາະ ຢາກກິນນ້ຳ ນ້ຳບໍ່? ນ້ຳ ນ້ຳບໍ່ນະ? ນ້ຳເດ້ ເນາະ ມາຊ້າແທ້ ກົວບໍ່ມາເດີ ເຂົາວ່າປາຕ້ອນຮັບຢ່າງດີເນາະນີ້ ໂດຍ ແມ່ນໆ ໂອ້ຍ ຄືວ່າເພິ່ນກໍຈົ່ງໄວ້ໃຫ້ ມາຊ້າແຕ່ມາເນາະ ເພິ່ນຮູ້ວ່າເຈົ້າຢາກກິນນ້ຳນີ້ ເອົານ້ຳ ມາ ເອົາບໍ່ນ້ຳນີ້? ນ້ຳອັນນັ້ນ ນ້ຳເມືອງຄົງພຸ້ນເດ້ນະ ນ້ຳແມ່ນບໍ່? ເມືອງຄົງໄດ້ກິນໄດ້ນະ ແບບນີ້ແຫຼະຈັ່ງຄືເດ້ ແບບນີ້ເດ້ ເຈ້ ຄົນຈັກນີ້ເນາະ ເຮົາບໍ່ຈັກເດ້ເຮົາ ຕາມທີຫຼັງ ມາຕາມທີຫຼັງ ເນາະ ອາຈານໃຫຍ່ນະຫະ ເອົາອາຈານໃຫຍ່ຕິ ໂອ້ຍ ເວົ້າຫຼາຍດີຫຼຸດກວ່າຂ້ອຍອີກ ໂອ້ຍ ຄືກັນຫັ້ນແຫຼະເນາະ ພີ່ນ້ອງ ຂ້ອຍເວົ້າບໍ່ເປັນ ໂດຍກະປືກະປະກວ່ານະ ລົງໜ້າລົງຫຼັງ ຊາວໜ້າຊາວຫຼັງຢູ່ ເປັນຈັ່ງໃດຄືວ່າຊາວໜ້າຊາວຫຼັງ ແມ່ນ ຄົນຫຼາຍ ເວົ້າຖືກເວົ້າຜິດແລ້ວ ຄົນຫຼາຍ ເອົາໃສ່ໄມ້ນີ້ ປະມານນັ້ນບໍ່? ບໍ່ແສນລະອາຈານໃຫຍ່ນະ ໂອ້ຍ ຄືກັນແຫຼະ ຂ້ອຍກໍໄດ້ ມັນກໍຢູ່ດີມີແຮງແຫຼະຂ້ອຍ ເຂົ້າໄປນັ່ງໃກ້ ຄືແບບທ້ອງກໍຊິໂຊນແດ່ ບໍ່ຄືເຮຍຄືຫຍັງໄດ໋ ໃສ່ແວ່ນເຂົ້າອີກ ໃສ່ແວ່ນເຂົ້າໄປອີກ ໂອ້ຍ ແຮງຄືຄັກ ຫັ້ນນະ ແຮງຄືຄັກ ຄືເລີຍຕິ ຄືຫຍັງລະ ຄືຫຍັງ? ຄືເຮຍ ຄືເຮຍ ສາທຸ ນົມມືເອົາໃຊ່ໄໝເນາະ ບໍ່ ບໍ່ຂຶ້ນມາບໍ່? ຄັນຖືກ 800 ມາ ມາ ໂອ້ຍ ແຮງຄືຄັກເນາະ ຄັນຖືກ 800 ລ້ານ ໂດຍ ໂດຍ ຂະນ້ອຍເຈົ້າ ເຈົ້າ ຄຸມກ້ອງ ຄຸມກ້ອງ ຄືວ່າແຫຼະ ພີ່ນ້ອງເອີຍເນາະ ໂອ້ຍ ກິນຜົງກິນທວນໆເນາະ ມາຕາມຫຼັງ ຫິວເຂົ້າບໍ່? ຫິວເຂົ້າ ນັ້ນແຫຼະ ມາຊ້າໄຄກວ່າບໍ່ມາ ພີ່ນ້ອງເອີຍເນາະ ເຮົາກໍຮູ້ຢູ່ແລ້ວວ່າມື້ນີ້ເປັນມື້ຂຶ້ນເຮືອນຂຶ້ນຊານນ້ອງແຕເພິ່ນ ຄົນຄືຊິຫຼາຍມື້ເຊົ້ານີ້ເນາະ ຫຼາຍໆ ເພາະວ່າເພິ່ນກໍຍັງບໍ່ມາກໍຫຼາຍ ເພາະເພິ່ນໄປດອງເດ້ ມີດອງນຳອີກແດ່ ແມ່ນ ມີດອງ ບາງເທື່ອບາງຄົນເພິ່ນມາຜູກແຂນ ເພິ່ນກໍໄປກິນເຂົ້າ ແຕ່ພາໄປດອງອັນນີ້ນະ ເອົາມຸມກາງກໍໄດ້ ຫຼາຍຜູ້ຫຼາຍຄົນມາ ຈະຕັ້ງບໍ່? ເຮົາຊິຈັບ ຈັບ ຫຼາຍຜູ້ຫຼາຍຄົນມາ ໃສອັນນ່າ ນ້ອງບອຍເດ້ ເປັນຈັ່ງໃດ? ເພິ່ນເຈັບກະເພາະແດ່ ແລ້ວກໍບໍ່ສະບາຍ ປວດຫົວເພິ່ນ ຄຸຍກັນຄັ້ງແນ່ແລ້ວ ແມ່ນ ກໍມີແນວຄຽດກັນແດ່ມື້ເຊົ້າ ເປັນຈັ່ງໃດມື້ເຊົ້ານີ້? ຄື ເຫັນໃນຄລິບ ເຫັນໃນຄລິບຢູ່ ກັນ ເມືອບ້ານ ເມືອບ້ານ ແບບໃດກໍມີວຽກທາງນັ້ນບໍ່ ຫຼືວ່າຈັ່ງໃດ? ຄືແບບຜິດກັນ ເພິ່ນຢາກເມືອ ຜິດກັນ ຜິດກັນ ຜິດກັນແລ້ວຢາກເມືອບ້ານ ແບບໃດເນາະ ເພາະອັນນີ້ກໍຈະເປັນບ້ານເພິ່ນນະ ກໍຢາກກັບບ້ານເພິ່ນແດ່ນະ ເພາະວ່າມາບ້ານນີ້ຍັງຄືຍັງວ່າ ດີໆຢູ່ເນາະ ດີໆຢູ່ ມັນມື້ເຊົ້ານີ້ວ່າ ອ້າວ ເປັນຈັ່ງໃດ ຢາກຄຸຍກັນ ໂອ້ລົມກັນຄັ້ງນີ້ແລ້ວບໍ່? ລົງໂຕແລ້ວບໍ່? ຖາມແລ້ວ ແຕ່ເພິ່ນຍັງບໍ່ໃຫ້ຄຳຕອບ ອໍ ຊິແນວໃດ ເພາະວ່າເອື້ອຍເພິ່ນກໍແຊັດມາຕະຫຼອດນີ້ ໃຫ້ເມືອມື້ນີ້ ເອື້ອຍເພິ່ນວ່າໃຫ້ເມືອ ເພິ່ນຊິລົມໃຫ້ ເພິ່ນວ່າ ຜິດກັນນີ້ຄືຜິດແບບໃດເນາະ? ແບບສາເຫດນັ້ນນະ ສາເຫດເພາະຫຍັງ? ເວົ້າກອກແກກໃສ່ກັນຊື່ນີ້ແຫຼະ ແລ້ວກໍຜິດກັນ ກະໃນຄວາມເປັນຈິງກະ ຖ້າຜິດກັນແຫຼະ ເມືອເລີຍນີ້ກະຍັງບໍ່ຢາກໃຫ້ເມືອແຫຼະ ພີ່ນ້ອງເອີຍເນາະ ຄຸຍກັນກ່ອນເນາະ ຄຸຍກັນ ໃຫ້ເຂົ້າໃຈເນາະ ເພງກັນກ່ອນ ໂຕກ່ອນເນາະ ແຮງຊິກະຕິກເດ້ ຄັນວ່າໄດ້ເມືອໄປພຸ້ນ ຕ່າງຫ່າງເຫີນໄປ ບັດແຮງກະຕິກ ໄດ້ ຢູ່ໄກກັນແລ້ວຕິ ເຮົາຕ້ອງຄຸຍກັນໃຫ້ເຂົ້າໃຈ ບັດລາງເທື່ອລາງທີເຮົາເມືອໄປແລ້ວ ບັດຫາຍຄຽດຫາຍຊັງກັນເນາະ ສົມມຸດວ່າວາຍຢາກຮ້າຍ ກັບມາອີກ ບັດເສຍເງິນອີກເນາະ ໂດຍ ເສຍເງິນຄ່າລົດຄ່າລາ ອັນນີ້ຄື ຖ້າຫາກວ່ານ້ອງເພິ່ນໄດ້ຟັງກະໜ້າເຢັນໄວ້ກ່ອນເນາະ ຄວາມເຮົາຢາກຮ້າຍນີ້ ມັນຢາກເມືອຢ່າງດຽວເນາະ ແຕ່ວ່າພໍເຮົາ ອັນນ່າ ວ່າຢາກຮ້າຍບັດ ເອົາແລ້ວ ຄືຄິດຮອດເມຍແທ້ຫັ້ນນະ ພີ່ນ້ອງເອີຍເນາະ ເວົ້າບໍ່ຊ່າງໃດ ມີເຫດຜົນ ມີເຫດຜົນ ເອົ້າ ເວົ້າບໍ່ຊ່າງ ລາງເທື່ອລາງທີນ້ອງແຕຄິດຮອດຜົວ ບັດນີ້ນ້ອງແຕເສຍເງິນລົງໄປອີກເນາະ ແມ່ນໆ ທາງນີ້ຊິລົງໄປທາງນັ້ນກໍເສຍເງິນອີກຫັ້ນນະ ພີ່ນ້ອງ ເພາະສະນັ້ນ ເມືອຕອນຮ້ອນນີ້ກະ ມັນກະ ບໍ່ຄັກເນາະ ບໍ່ຄັກບໍ່ແນ່ເນາະ ມີຫຍັງຕ້ອງອວຍໜ້າເຂົ້າກະຫາກັນຄຸຍ ປັບຄວາມເຂົ້າໃຈເຂົ້າກັນເນາະ ປັບຄວາມເຂົ້າໃຈຫາກັນກ່ອນ ອັນນີ້ກະຄືເວົ້າແນ່ແຫຼະ ມັນຫຼາຍຄົນເບິ່ງເຮົາຢູ່ແລ້ວຫັ້ນນະ ເພາະສະນັ້ນເຮົາກະເຢັນໆໄວ້ກ່ອນ ເຢັນໄວ້ກ່ອນຫັ້ນແຫຼະ ກະມີແຕ່ຄົນຮັກຄົນແພງຫັ້ນແຫຼະມານີ້ເນາະ ພີ່ນ້ອງເອີຍເນາະ ບໍ່ໄດ້ວ່າຈັ່ງໃດ ນັ້ນແຫຼະ ບ່າວແສນເອີຍ ມີຫຍັງຢາກເວົ້າເພີ່ມເຕີມ? ເຈົ້າເວົ້າເບິດເລີຍເນາະ. ເຈົ້າເວົ້າເບິດເລີຍ ຄືກັນ. ເອົາ ອັນນີ້ຄືໃນຄວາມຄິດຂອງບ່າວຈິດເນາະ. ກໍແບບດຽວກັນນັ້ນແຫຼະ. ມີເຫດຜົນຢູ່ເນາະ. ແບບນັ້ນແຫຼະ ພີ່ນ້ອງເອີຍ. ມີຫຍັງກໍຄຸຍກັນກ່ອນເນາະ. ຄຸຍກັນ ປຶກສາກັນນັ້ນແຫຼະ. ແຕ່ວ່າຍັງບໍ່ໄດ້ຄຸຍກັບທາງທີມງານເລີຍແມ່ນບໍ່? ທາງນ້ອງເພິ່ນຍັງບໍ່ໄດ້ ໝູ່ທີມງານມານີ້ຍັງບໍ່ໄດ້ແບບວ່າ ເພິ່ນຍັງບໍ່ໄດ້ວ່ານຳຈັກ ຍັງບໍ່ໄດ້ເວົ້າ. ແລ້ວດຽວ ເບິ່ງມື້ອື່ນ. ຈັກມື້ອື່ນຈັກມື້ໃດແລ້ວກະ ໃຫ້ເພິ່ນເຊົາຄຽດເຊົາຫຍັງກ່ອນ. ກະຖາມໄຖ່ກັນນັ້ນແຫຼະ ດຽວມັນຊິເປັນເລື່ອງໃຫຍ່ວ່າຊັ້ນຫັ້ນນະ. ຈາກເລື່ອງເລັກຊິກາຍເປັນເລື່ອງໃຫຍ່ເນາະ. ແມ່ນໆ ຄືວ່າແນ່ແຫຼະ. ຄັນແມ່ນວ່າຄືວ່າເພິ່ນຊິເມືອເນາະ ກໍໄດ້ໂທຖາມທາງນັ້ນແລ້ວ ເປັນໄດ້ ເພິ່ນກໍໃຫ້ມາກ່ອນ. ໃຫ້ມາກ່ອນ. ໂອ້ ຈັ່ງໃດກໍຕ້ອງໄດ້ເມືອບໍ່ຊະມື້ນີ້? ບໍ່ ເວົ້າແລ້ວກໍຄືທາງບ້ານໂທມາໃຫ້ກັບມື້ນີ້ເລີຍ. ອໍ. ແຕ່ນ້ອງຍັງບໍ່ຢາກໃຫ້ເມືອເນາະ. ໂອ້ ມື້ຂຶ້ນເຮືອນຊັບເນາະ ນອນອຸ່ນກ່ອນໆ ຈັກສອງສາມຄືນຍັງບໍ່ໄຄເນາະ. ຈັກສອງສາມຄືນເນາະ ພີ່ນ້ອງເອີຍ. ກໍໃນຄວາມເປັນຈິງນີ້ກໍບໍ່ຢາກໃຫ້ມັນເກີດເຫດການແບບນີ້ແຫຼະ ເພາະວ່າມັນຄືເວົ້າແນ່ແຫຼະ ພີ່ນ້ອງເອີຍ. ຕອນນີ້ກໍກຳລັງເຮັດກຳລັງສ້າງຢູ່ຫັ້ນນະ ດຽວມັນຊິບໍ່ຮອດໄດ໋ເນາະ. ເວົ້າບໍ່ຊ່າງໄດ໋ ຄືເພິ່ນເວົ້າແລ້ວ ຂີ່ເຮືອມາຢູ່ດີໆ ບັດຊິມາຫຼົມວັງຈອດເນາະ ມັນກະບໍ່ຄັກແຫຼະຫັ້ນນະ ພີ່ນ້ອງເອີຍ. ເບິດເທົ່ານັ້ນແຫຼະພີ່ນ້ອງ. ເອົາ ບ່າວແສນເວົ້າເພີ່ມເຕີມ. ຄືຈັ່ງມາເວົ້າຄວາມກັນຊ້ຳເນາະ. ນັ່ງຄົນລະຂ້າງເນາະ. ໂອ້ ໂອ້ ບໍ່ມີແນວ. ເອົາ ພໍ່ບ້ານແສນບໍ່? ບ້ານແສນ ມີ ມາມື້ນີ້ກໍມີແຕ່ມາຍິນດີນຳນ້ອງເພິ່ນ. ອ້າວ ຕັ້ງໃຈມາຍິນດີເດ້. ມາຍິນດີມື້ນີ້ນະ. ບໍ່ໄດ້ຄິດຈັກດີເນາະວ່າຊິມີເຫດການແບບນີ້ນະ. ຂະໜາດນ້ອງເອງກໍນ້ອງຍັງບໍ່ໄດ້ຄິດ. ອໍ ອັນນີ້ເຮົາກໍມາຢູ່ນະ ຄືຈັ່ງວ່າບໍ່ໄດ້ ນຽນແຈ່ມໃສຢູ່ວ່ານີ້ເນາະ. ວານນີ້ກໍຍັງເວົ້ານຳນ້າບ່າວຢູ່. ໂອ້ ວ່ານ້ອງເພິ່ນກໍຈັກຄວາມຢູ່ເດ້ເນາະ ວ່າຊັ້ນ ເຮັດຫັ້ນເຮັດນີ້ຢູ່ວ່າຊັ້ນນະ. ເຮັດທາງເຮັດນະເພິ່ນເຮັດ. ແມ່ນວ່າເລື່ອງເພິ່ນຄຽດແລ້ວກະ ເພິ່ນກໍບໍ່ຢາກເວົ້ານຳໃຜນະ ເພາະວ່ານິໄສແນວນັ້ນ. ກໍພະຍາຍາມ ພະຍາຍາມອັນນ່າ ຢ່າເຮັດດຸຫຼາຍເດ້ ຢ່າເຮັດດຸຫຼາຍ. ເຮັດຫຍັງເຮັດດຸ? ເຮັດ ເອົາ ເຮັດວຽກບໍ່? ໃນເລື່ອງແບບນິໄສເຮົານີ້ແຫຼະ. ໃຫ້ເຮົາຮູ້ແຕ່ສອງຜົວເມຍພໍ. ເພິ່ນນະແບບນັ້ນເນາະ ກໍໂທຖາມເບິ່ງເນາະ ແລ້ວວ່າເພິ່ນຮ້າຍເພິ່ນຄຽດ ເພິ່ນບໍ່ຢາກເວົ້ານຳໃຜ. ກໍປົກກະຕິແຫຼະ ຄວາມຢາກຮ້າຍເນາະ. ຄຽດຮ້າຍນຳພໍ່ນຳແມ່ ພໍ່ແມ່ຖາມ ເພິ່ນບໍ່ເວົ້ານຳແນວນີ້ນະ. ຕິແຫຼະ ຄັນຢາກຮ້າຍກໍ ຄຳຄົນເຮົານີ້ ຄັນຢາກຮ້າຍນີ້ບໍ່ຕິເດ້ ມັນກໍໃຜຖາມກໍບໍ່ຢາກເວົ້າຢາກວ່າ ແຕ່ວ່າກໍມີແຕ່ສອງຜົວເມຍຮູ້ກັນນະພໍ ຄືວ່າແຫຼະ. ມາແລງກໍເຮົາຈັ່ງຄຸຍກັນເນາະ ກໍຈັ່ງແບບນັ້ນແຫຼະ. ຄືວ່າແຫຼະເນາະ ມີແຕ່ວ່າ ເອີຍ ແຕ່ມັນຄູ່ຄົນນັ້ນແຫຼະເນາະ ຄູ່ຄົນ. ນີ້ແຫຼະ ໄປກັນເນາະ. ເລື່ອງຜົວຜົວເມຍເນາະ ມີຜິດມີປາກຖຽງກັນແດ່ ພີ່ນ້ອງເອີຍ ແລະຈັ່ງໄດ້ແພງກັນ ມີປາກຖຽງກັນເລື້ອຍ ແຮງແພງກັນ. ມັນຊິຮ້າຍດຸ ມັນຊິໄດ້ຮ້າຍກັນເລື້ອຍຢູ່. ຮະ? ແມ່ນຢູ່ ໄປເລີຍ ເອີຍ ຊິເມືອມື້ນີ້ເລີຍເນາະ. ເອົາ ຍ້ອງວ່າຊັ້ນແຫຼະ ຂ້ອຍກໍໄດ້ເນາະ. ເປັນຈັ່ງໃດຊະ ທາງນ້ອງເພິ່ນກິນຢາກກິນຢາໄດ້ບໍ່? ຄືວ່າ ກິນເຂົ້າ ຍັງບໍ່ໄດ້ກິນເຂົ້າໄດ້ບໍ່ດຽວນີ້ເວີຍ? ແລ້ວນ້ອງ ທາງນ້ອງບອຍໄດ້ກິນແລ້ວບໍ່? ຄັນຍັງບໍ່ກິນ ຊິໃຫ້ມາກິນນຳກັນຫວາ. ເນາະ ເຈັບກະເພາະກະເພາະເນາະ. ແລ້ວກໍເພິ່ນກໍປວດຫົວບັດນີ້. ທາງບ່າວຈິດເລີ່ມຫິວເຂົ້າແລ້ວ ທາງນີ້ຊິບໍ່ກິນ ຊິບໍ່ເຂົ້າກິນແດ່ນີ້ເນາະ. ຫຼືວ່າແນວໃດນີ້? ເອົາ ຄຸຍກັນຕົກແຕກກ່ອນເນາະ ຄຸຍກັນຕົກແຕກກ່ອນ ໃຫ້ FC ເພິ່ນນັ້ນນະ ຮູ້ກັນກ່ອນຫັ້ນນະ. ກະຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ນ້ອງກໍໂທຖາມ ໂທຖາມວ່າເຮັດແນວໃດ ເພາະມັນຜິດກັນ ເປັນໃດ ມັນບໍ່ປາກນຳ ວ່າແນວນີ້. ໃຫ້ມາກ່ອນ ດຽວຊິລົມໃຫ້. ມີແຕ່ແນວນີ້ຊະນ້ອງເອີຍເດີ ໃນເລື່ອງຄວາມຜິດກັນນີ້ກະໃຫ້ເຮົາເຄລຍກັນ ອັນນ່າ ສອງຜົວເມຍ ແຕ່ວ່າໃນເລື່ອງພໍ່ກັບແມ່ ຖ້າຫາກວ່າເພິ່ນຮູ້ ເພິ່ນຮູ້ວ່າລູກເຕົ້າຜິດກັນນີ້ ເພິ່ນແຮ່ງຊິອຸກໃຈນະ. ເພາະວ່ານ້ອງກະ ເຄຍກັນເອງ. ນ້ອງຈຶ່ງໂທໄປນະ ແຕ່ວ່າເພິ່ນຢາກເມືອ ແຕ່ນ້ອງວ່າບໍ່ຢາກໃຫ້ເມືອປານໃດແນວນີ້ນະ. ຄັນແມ່ນວ່າຊິໃຫ້ ແມ່ນວ່າຊິເມືອອີ່ຫຼີ ກໍນ້ອງຊິໄປສົ່ງຢູ່ຄິວລົດ. ເພາະວ່າຕ້ອງໂທບອກເພິ່ນຈັກໜ້ອຍວ່າ ເອົາລູກເຮົາມາເປັນຫຍັງ ຄືບອກ ເບິ່ງລູກເຮົາດີໆ ຈັ່ງຊັ້ນຈັ່ງຊີ້ນະ. ບໍ່ໄດ້ ຕ່າງເບິ່ງ ຕ່າງຄົນຕ່າງເບິ່ງກັນຫັ້ນແຫຼະເຮີ້ຍເນາະ. ຕ່າງຄົນຕ່າງເບິ່ງກັນ. ປຶກສາເພິ່ນວ່າຊິໃຫ້ຢູ່ກ່ອນບໍ່ ຫຼືວ່າຊິເມືອ ເພິ່ນກໍເລີຍຕອບວ່າໃຫ້ເມືອກ່ອນ. ມີແຕ່ຄອຍ ປັບຄວາມເຂົ້າໃຈເນາະ. ຄວາມເຂົ້າໃຈກັນ ຄອຍຄຸຍກັນຫັ້ນແຫຼະ. ຈັ່ງໃດກໍຄືວ່ານີ້ແຫຼະ ມີອາຈານໜຶ່ງຄົນເປັນນ້ອງນີ້ເດີເນາະ. ເພິ່ນບໍ່ຂຶ້ນມາ ໄປນຳເນາະ ມື້ເຊົ້ານີ້. ເອີຍ ກິນເຂົ້າເດີ. ຍັງຢູ່ ດອກ ໄດ້ມາກໍດີໃຈແລ້ວບັດນີ້. ເອົາ ບໍ່ຕິໄດ້ເນາະ ເພິ່ນກໍເປັນຫ່ວງຫັ້ນແຫຼະ ວ່າລູກເຕົ້າຊິເປັນແນວໃດຫັ້ນນະ ພີ່ນ້ອງເອີຍ ກໍຕ້ອງໄດ້ຖາມໄຖ່ຫັ້ນແຫຼະເນາະ. ກໍແນວນັ້ນແຫຼະ ພີ່ນ້ອງເອີຍເນາະ ໃນເລື່ອງລາວຂອງເພິ່ນນີ້ກໍຄືຍັງບໍ່ທັນໄດ້ເວົ້າໄດ້ວ່າກັນ ພຸ້ນແຫຼະ ຟັງເບິ່ງ ມື້ໜຶ່ງມື້ແລງໃຫ້ເຂົາເຈົ້າເຄຍກັນເນາະ ຫຼືວ່າເຄຍກັນຢູ່ຫັ້ນແຫຼະ ເວົ້າເອົາເນາະ ແນວໃດມັນດີ ນັ້ນແຫຼະ ພີ່ນ້ອງເອີຍ ມີແຕ່ເຮົາກໍຊິຜູກແຂນໃຫ້ນ້ອງເພິ່ນເນາະ ເປັນເຮືອນເປັນຊານ ຍິນດີກັບນ້ອງເພິ່ນ ພີ່ນ້ອງເດີເນາະ. ມີຫຍັງກໍຄ່ອຍເວົ້າຄ່ອຍວ່າກັນເດີ ໃນເລື່ອງແບບນີ້. ມື້ນີ້ອ້າຍກໍຄືວ່າແຫຼະ ວ່າຊິຊື້ອຸປະກອນມາແດ່ບາງສິ່ງບາງຢ່າງ ແຕ່ວ່າເຫັນສະພາບການແບບນີ້ກໍເລີຍວ່າ ໂອ້ຍ ເບິ່ງກ່ອນເດີວ່າ ເບິ່ງກ່ອນແບບນີ້ວ່າ ເບິ່ງກ່ອນ ເບິ່ງກ່ອນ ສະພາບການກ່ອນ ກະເບິດເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. FC ມີຫຍັງກະຄອມເມັນກັນເຂົ້າມາເດີ ພີ່ນ້ອງເດີເນາະ ຕິຊົມວ່າກັນໄດ້ເນາະ ອັນໃດກໍໄດ້ ຄຳເວົ້າຄຳວ່າທີ່ວ່າເຮົາເວົ້າບໍ່ຄັກບໍ່ແນ່ ກໍສາມາດຕິຕຽນກັນເຂົ້າມາໄດ້. ນ້ອງແຕກະເບິ່ງເອົາເນາະ ເບິ່ງເອົາ ເບິ່ງເອົາ. ອ່ານຄອມເມັນໄດ້ຢູ່ບໍ່? ເຫັນບໍ່? ຍ້ອນນ້ອງເພິ່ນຮຽນຢູ່ແລ້ວບໍ່? FC ເພິ່ນກະຄອມເມັນກັນເຂົ້າມາ ແນວໃດດີກໍເຮັດເອົາເນາະ ແນວໃດເພິ່ນບອກ ແນວໃດເພິ່ນຕິເຮົາ ເຮົາກະປັບປຸງເທົ່ານັ້ນແຫຼະ. ກະບໍ່ມີຫຍັງຫຼາຍ ກິນແລ້ວເຂົ້າມື້ນີ້ ອັນນະເນາະ. ເຈັບທ້ອງເລີຍຕິ ຈັກໜ້ອຍກໍເຈັບທ້ອງເປັນອັນດຽວກັນອີກນີ້ເນາະ. ມາກິນນຳກັນໄດ້ເຮີ້ຍເນາະ. ດຽວຜູກຄໍຕໍ່ແຂນແລ້ວກໍກິນນຳກັນ. ໃຫ້ ກິນຄືເກົ່າແຫຼະເນາະ. ໃຫ້ກໍກິນຄືເກົ່າແລ້ວ ເນາະ. ບໍ່ວ່າໃຫ້ປຸບຊິອົດເຂົ້າອົດນ້ຳບໍ່ໄດ້ເນາະ. ບໍ່ອອກມາບໍ່ ຜູກແຂນໃຫ້ ບໍ່ອອກມາບໍ່? ມື້ເຊົ້ານີ້ເພິ່ນກໍບໍ່ໄດ້ມາ. ນ້ອງບອຍເອີຍ ນອນແລ້ວບໍ່? ເພິ່ນກິນຢາເລັກເລີຍເນາະ. ຝັນຕື່ນແຫຼະ ຖາມເອົາເລກ ເພິ່ນນອນແລ້ວ ຖາມເອົາເລກບໍ່? ດຽວເພິ່ນຝັນເດ້ ຂຶ້ນເຮືອນໃໝ່ເນາະ. ແລ້ວຈະໄກ່ຂັນມື້ເຊົ້ານີ້ ຂັນອີກເລີຍບໍ່? ມີຄູ່ບໍ່? ມີຄູ່ຂັນບໍ່? ເບິ່ງເອົາໃນໝາກພ້າວນະ ເພິ່ນລົງເລກໄວ້ຢູ່. ຮະ? ໃຜຢາກໝານໄປຊື້ເອົາໃນໝາກພ້າວ. ໃນໝາກພ້າວ ໃນໝາກພ້າວນະ. ເຮີ້ຍ ໃນໝາກພ້າວ ມີຊິບໍ່? ໂອ້ ນີ້ບໍ່? ບໍ່ຕ້າໄດ້ຂຽນ. ບໍ່ຕ້າບໍ່? ບໍ່ຕ້າຂຽນເລກໃຫ້ບໍ່ຈິດ. ບໍ່ຈິດກັບບ່າວແສນຄົນລະໝາກວ່ະ. ຂຽນເລກ. ດຽວຊິເບິ່ງດອກ ມັນມັກອອກໄດ້ຄຳເຫັນແບບນີ້. ເຫັນບໍ່ ອັນເຮືອນປະຕູໂຈຍເນາະ ຕອນນະ. ອັນນັ້ນແຫຼະ. ໝາກກ້ວຍ ໝາກກ້ວຍອັນນັ້ນ ນີ້ໝາກພ້າວ. ໝາກພ້າວມັນແຮງໃຫຍ່ແລ້ວ ຖືກ 800 ລ້ານພຸ້ນເດ້ນະ. ມາ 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 ສະເດີນ້ອງເດີເນາະ ມາ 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 ເອົາ ຍິນດີນຳເດີ ມື້ນີ້ກໍໄດ້ມື້ຂຶ້ນເຮືອນຂຶ້ນຊານ ຂໍໃຫ້ມີແຕ່ສິ່ງດີໆຫັ້ນແຫຼະ ເຂົ້າມາໃນຄອບໃນຄົວເນາະ ຂໍໃຫ້ຮັກແພງກັນ ຜົວເມຍ ມີຫຍັງກໍຄ່ອຍເວົ້າຄ່ອຍວ່າກັນຫັ້ນແຫຼະເດີເນາະ. ເວົ້າດັງໆແຫຼະພີ່ນ້ອງເອີຍເນາະ ລາງເທື່ອລາງທີມັນສອດປະຕູ. ໂອ້ຍ ທະລຸປະຕູແລ້ວແຕ່ວ່າ ໂອ້ ກາຍຊະວ່າດັງ. ບໍ່ ກະເວົ້ານີ້ກະ ເຮົາກະແບບບໍ່ໄດ້ວ່າຫຍັງນ້ອງເພິ່ນໃດ ພີ່ນ້ອງເອີຍເນາະ. ເຮົາກະຂໍວ່າຮັກແພງຫັ້ນແຫຼະ ຢາກໃຫ້ຢູ່ນຳກັນ ຄຽດໃຫ້ຮ້າຍກັນແຫຼະ. ແມ່ນ ແມ່ນ ບໍ່ຄຽດໃຫ້ຮ້າຍກັນ ຢາກກະຄຸຍກັນ ຮັກແພງກັນ ຢູ່ກັນສອງຄົນຊັ້ນເນາະ. ບໍ່ມີໃຜຊ້ຳ. ເອົ້າ ຄືທາງນ້ອງແຕ ເບິ່ງແຫຼະ ບໍ່ມີໃຜໄດ້ພີ່ນ້ອງເນາະ. ມີຫຍັງກະໄດ້ປຶກສາກັນນັ້ນແຫຼະເນາະ ກັບລູກກັບຜົວນັ້ນແຫຼະ. ເພາະວ່າລາວກະບໍ່ໄດ້ມີ ຈັກຊິເພິ່ງພາອາໄສໃຜບັດນີ້ເນາະ. ອ້າວ ຜູ້ຢູ່ຄຽງຂ້າງກະຄືລູກຄືຜົວແມ່ນບໍ່ລະ? ມີຫຍັງກະຄ່ອຍຄຸຍກັນ. ຄຽງບໍ່ຄາ ບໍ່ເພິ່ງກະຜົວເມຍຫັ້ນແຫຼະເນາະ. ພາອາໄສກັນເນາະ ເພິ່ງພາອາໄສກັນ. ກະຕົວເອງນີ້ແຫຼະ ຢູ່ໃນເຮືອນຫຼັງນີ້ກະໄດ້ເນາະ. ມີລູກມີເຕົ້າມາກະຕົວເອງນີ້ແຫຼະເປັນຜູ້ເຖົ້າກະໄດ້ບັດນີ້. ເບິດເທົ່ານັ້ນແຫຼະ ພີ່ນ້ອງເອີຍ. ຄິດເພື່ອອະນາຄົດພ້ອມເນາະ. ແມ່ນ ແນວຊິວ່າແນວໃດແດ່ພີ່ນ້ອງເອີຍເນາະ ເວົ້າໄປມັນກະແຮ່ງຍືດຍາວເນາະ. ມີແຕ່ຮັກແພງກັນ ເບິ່ງໄປຫັ້ນແຫຼະ ແນວໃດ ຄືຊິຮີດຍາກໆເນາະ ຮີດຍາກຊະນິດ ມັນບໍ່ໄດ້ຮີດເລື້ອຍເດ້ ອັນນີ້ແຫຼະ ເງິນຫຼາຍມັນແນວນັ້ນແຫຼະ ມັນຮີດເລື້ອຍ ມັນຊິມັນຢາກຄ້າງ. ໃຜຢູ່ຄຳວ່າເງິນຫຼາຍ ເຂົາວ່າ ພູດໄປພູດມາເລື້ອຍແລ້ວ ແນວນັ້ນໃດ໋. ເອົາ ພີ່ນ້ອງເອີຍເນາະ ອັນນີ້ກະຊິໄດ້ຜູກແຂນທາງນ້ອງແຕເພິ່ນກ່ອນ ພີ່ນ້ອງເອີຍ ເມື່ອຂຶ້ນເຮືອນຂຶ້ນຊານໃໝ່ເນາະ ກະພໍດີທາງແມ່ຍາຍຕາເພິ່ນຝາກເງິນມາ ພີ່ນ້ອງເອີຍເນາະ ຜູກແຂນມັດແຂນທາງນ້ອງເພິ່ນນີ້ແຫຼະ 1,000 ເນາະ 1,000 ບາດນີ້ແຫຼະ ພີ່ນ້ອງເອີຍເນາະ. ເຫັນບໍ່ ເພິ່ນຍັງຮັກຍັງແພງ ມີຄົນຮັກຄົນແພງ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງຫຼາຍ ເພາະສະນັ້ນ ເຮົາເປັນຜົວເປັນເມຍກັນ ແຮ່ງແພງກັນແລ້ວເນາະ. ໃສ່ມືກໍໄດ້ບໍ່ແຊນ ໃສ່ມືໂລດ ແຮ່ງແພງກັນ. ອັນນີ້ຂໍອະນຸຍາດຈັບເດີ ແບບນີ້ໄດ້ ບ້ານເຮົາໄດ້ ແບບນີ້ໄດ້ ເປັນຮີດເນາະ ເປັນຮີດເດີ ເປັນຮີດເປັນຄອງ ພີ່ນ້ອງເອີຍ. ແມ່ນ ເອົາ ພີ່ນ້ອງເນາະ ເງິນຈຳນວນ 1,000 ບາດນີ້ກະເປັນເງິນຂອງທາງແມ່ຍາຍຕາເດີ ເພິ່ນຝາກມາ ຍິນດີນຳຂຶ້ນເຮືອນຂຶ້ນຊານໃໝ່ ຍິນດີນຳຂຶ້ນເຮືອນຂຶ້ນຊານໃໝ່. ເອົາ ຢູ່ດີມີແຮງເດີເນາະ ຂຶ້ນເຮືອນຂຶ້ນຊານໃໝ່ກະໃຫ້ຢູ່ຊຸ່ມເຢັນໆ ພີ່ນ້ອງເອີຍເນາະ. ເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ເອົາ ໝັ້ນຍືນ ໝັ້ນຍືນ ຮັກແພງກັນເດີເນາະ ຢ່າຄຽດຢ່າຮ້າຍກັນ. ແມ່ນ ມີຫຍັງກໍຄ່ອຍເວົ້າຄ່ອຍຄຸຍກັນນັ້ນແຫຼະເນາະ. ແມ່ນ ເອົາ ໝັ້ນຍືນ ໝັ້ນຍືນເດີເນາະ. ສາ ສາທຸ ປຶງ ດີໃຈຍິ້ມ ໂອ້ຍ ດີໃຈນຳທັງນ້ອງແຕພີ່ນ້ອງ. ນັ້ນແຫຼະ ຍິ້ມອອກໄດ້ບັດນີ້ເນາະ. ຄິດເບິ່ງວ່າຂະໜາດເພິ່ນບໍ່ໄດ້ເຫັນ ບໍ່ເຄີຍເຫັນໜ້າເຫັນຕາເພິ່ນ ເພິ່ນຍັງຮັກຍັງແພງຫັ້ນນະ. ເພາະສະນັ້ນເຮົາຢູ່ນຳກັນຄູ່ມື້ຄູ່ຄືນເນາະ ເຮົາຕ້ອງຮັກແພງກັນໄວ້ເນາະ. ນັ້ນແຫຼະພີ່ນ້ອງເອີຍ ເບິດເທົ່ານັ້ນແຫຼະ ຄຳເວົ້າຄຳວ່າເຮົາກໍໄດ້. ຮັກແພງກັນໄວ້ຄືເຂົ້າໜຽວໜຶ້ງໃໝ່ເນາະ. ຢ່າໄດ້ເພແຕກນ້ຳຄືຈັ່ງນ້ຳຖືກເຂົ້າໜຽວເດີພີ່ນ້ອງເອີຍ. ນັ້ນແຫຼະ ມັນແນວນັ້ນນະ ຄຳຄົມໄປມາ ແນວນັ້ນເດ້ ສາມັກຄີກັນ. ຮະ ເຈົ້າກໍຢາກມັດແຂນບໍ່? ໂອ້ເນາະ ນຶກວ່າອັນວ່າຈອດແຂນເສື້ອຊິເອົານ້ຳມັນລ້າງມືໃຫ້ຊິດອກ. ເອົາໄວ້ເນາະ ມາ ມາ ເອົາໄວ້ດີໆ ເອົາລະ ບໍ່ລະ ຊິກິນເຂົ້າບໍ່? ບໍ່ ໃຫ້ເພິ່ນຜູກແຂນໃຫ້. ເຂົາວ່າເພິ່ນເປັນເດ້. ຄືກັນເດ້ ຂ້ອຍກໍໄດ້ ກໍມີແຕ່ຢູ່ດີມີແຮງຫັ້ນແຫຼະເນາະ. ໂດຍ ຄຳເວົ້າຄຳວ່າກັນພີ່ນ້ອງເອີຍເນາະ ມັດແຂນກັນ ຢູ່ດີມີແຮງ ມັດແຂນຢູ່ດີມີແຮງ. ກະເບິດເທົ່ານັ້ນແຫຼະເດີນ້ອງເດີ. ຍິນດີນຳ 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 ຍິນດີນຳ. ຂຶ້ນນອນແລ້ວ ບໍ່ໄດ້ເນາະ ເພິ່ນເຮັດເພິ່ນສ້າງໃຫ້ເດ້. ທາງຜູ້ໃຫຍ່ເພິ່ນເຮັດເພິ່ນສ້າງໃຫ້ກະເບິ່ງເອົາ ອັນໃດມັນບໍ່ຄັກບໍ່ແນ່ກະຄ່ອຍເຮັດໄປ ປັບປຸງໄປເນາະ. ຢາກໄດ້ຫຼັງໃຫຍ່ກະຫາເງິນ ເຕີມເອົາອີກເນາະ ຕໍ່ເຕີມ ຕໍ່ເຕີມອີກຕິ ແນວນັ້ນເດ້ເນາະ. ດູແລເອົາຮັກສາເອົາແຫຼະເນາະ ແນວໃດມັນຊິບໍ່ເພບໍ່ພັງງ່າຍກະ ຢາກໄດ້ແບບໃດກໍເຮັດເອົາບັດນີ້ຕິ. ເປັນແນວນັ້ນໄດ໋ ສ່ຳເຮືອນຫໍກໍວ່າໄດ້ເດ້ນີ້ ຂ້ອຍວ່າເນາະ. ໂອ້ ເບິດ ເພາະວ່າຂຶ້ນນອນຖືວ່າມື້ແລກໂລດນະ. ຂຶ້ນນອນເທິງນະ. ແມ່ນ ນີ້ເປັນວັນ ວັນອາທິດ ອາທິດບໍ່? ອາທິດ ວັນອາທິດເດ້ມື້ນີ້ ວັນອາທິດເບິດມື້ເດ້ມື້ນີ້ນະ. ມື້ອື່ນເປັນວັນຈັນ ວັນອາທິດເບິດມື້ມື້ນີ້ກໍໄດ້. ບໍ່ຖຽງເຈົ້າດອກ ແມ່ນຄວາມຈິງໂຕນີ້. ແມ່ນໆ ວັນອາທິດເບິດມື້. ເປັນຈັ່ງໃດທາງອາຈານກັບຄົມ ບາດນີ້ເພິ່ນກຳລັງຈ້ອນກັນ ແຂນເສື້ອລໍໄດ້ທາງນັ້ນນະ ເຂົ້າມາເນາະ ເຂົ້າມາໄດ້ບາດນີ້ ມີແຕ່ ຄຳຄົມໄປຊັ້ນແຫຼະ ຂ້ອຍກໍໄດ້ ກິນນ້ຳເນາະ ແມ່ນ ຂອບຄຸນນຳເພິ່ນນັ້ນແຫຼະ ຢູ່ດີມີແຮງ ນີ້ມາ ມາ ຢູ່ດີມີແຮງຢູ່ ນຳກັນຈັກຄົນນີ້ຫະ ເຢັນເປັນສຸກ ຂຶ້ນມາເບິດແລ້ວບໍ່? ເບິດແລ້ວ ແຕ່ກໍ ຢ່າລືມກັນໄດ້ ມານຳກັນນີ້ ຫິວເຂົ້າບໍ່ໄດ້ເດ້ພວກເຈົ້ານະ ເອີ້ນເອົາກັນໄດ້ເດີ ໃຫ້ແມ່ຂຶ້ນມາບໍ່ ແລ້ວນັ້ນຍັງ ມາກິນເຂົ້າກິນນ້ຳນຳກັນ ຕໍ່ແຂນ ຄວາມສຸກຄວາມຈະເລີນ ແລ້ວບັດນີ້ເຮົາຢູ່ເຮືອນຢູ່ຊານໃໝ່ ຄົນຫຼາຍບໍ່ນ້ອງມື້ເຊົ້ານີ້? ຫຼາຍບໍ່? ແຂນກ່ອນພີ່ນ້ອງເອີຍເນາະ ເນາະ ເອົາແຂນໄດ້ເດີ ອໍ ບອຍເພິ່ນກະນັ້ນກັນເນາະ ເຮີ້ຍ ຄືບໍ່ຄືກັນເນາະບາດນີ້ ມາກັນເນາະ ຂອບລົງກ່ອນໄດ້ເທົ່າເກົ່າເນາະ ໃຫ້ກວ່ານີ້ ໃຫ້ກວ່ານີ້ ລົງໃຕ້ລົງຕ່ຳ ປິວ ວ້າ ຄືຊິໄກເຕີບພີ່ນ້ອງເອີຍ ດີ ກົດເຂົ້າ ຕົກພູໂລດ ດີ ກົດເຂົ້າເດີເນາະ ໃຫ້ຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີເນາະ ໃຫ້ຢູ່ດີມີແຮງ ຮັກແພງກັນເດ້ ລູກຜົວກໍໄດ້ເນາະ ນັກເວົ້າເອົາສູ້ເນາະ ເຮັດຫຍັງກໍພາກັນເຮັດກັນສ້າງກັນຫາເດີ ບາດນີ້ເຮືອນງາມແລ້ວບາດນີ້ເນາະ ມີແຕ່ວ່າອາຍຸໝັ້ນຂວັນຍືນ ຂວັນຍືນເດີນ້ອງເດີເນາະ ເອົາ ພີ່ນ້ອງເອີຍ ດີໃຈນຳທາງນ້ອງເພິ່ນ ພີ່ນ້ອງເອີຍ ທາງນ້ອງເພິ່ນກໍຍັງເຈັບທ້ອງຢູ່ເນາະ ໄປສະບາຍດີພີ່ນ້ອງເອີຍ ດຽວຈັ່ງໂອ້ລົມກັນໃໝ່ເດີນ້ອງເດີ ໂດຍເນາະ ຢູ່ດີມີແຮງພີ່ນ້ອງເອີຍ ດີໃຈນຳນ້ອງເພິ່ນໄດ້ເຮັດເຮືອນເຮັດຊານ ໄດ້ນອນເຮືອນໃໝ່ແລ້ວ ນອນຫຼັບຝັນດີແລ້ວມື້ແລງເນາະ ແມ່ນ ມື້ອື່ນດຽວຊິມາເອົາຫົກໂຕ ເອົາແຕ່ເລັດໆ ພີ່ນ້ອງເອີຍເນາະ ດຽວໃຫ້ທາງນ້ອງເພິ່ນພັກຜ່ອນຊະກ່ອນເນາະ ຍັງມີຫຼາຍຜູ້ຫຼາຍຄົນເພິ່ນຍັງມາສຳພາດຖາມໄຖ່ເບິ່ງ ເລກເດັດໄດ້ບໍ່ແສນເຫັນບໍ່ນະ ມີ ຄືມີສາມອັນນະ ເດ້ໆ ນີ້ ຕົວນີ້ໜ່ວຍນີ້ນີ້ກໍມີເດ້ນີ້ ສອງໜ່ວຍບໍ່ໄດ້ບໍ່ແສນເອີຍ ເພິ່ນໃຫ້ເລກເນາະ ຈັກຊິເອົາຕົວໃດເດ້ ລຸ້ນເບິ່ງໄດ້ເນາະ ລຸ້ນເບິ່ງ ລຸ້ນເບິ່ງ ໄປລົງລຸ່ມກ່ອນຂ້ອຍກໍໄດ້ ໄປພີ່ນ້ອງເອີຍເນາະ ສຳລັບຄລິບນີ້ກັນທາງວາສະດີກໍຊິໄດ້ຂໍຈົບຄລິບຊະກ່ອນເນາະ ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາໃດທາງວາສະດີເນາະ ເວົ້າບໍ່ມ່ວນໃນຫູເນາະ ຂໍໂທດຂໍອະໄພນຳເນາະ ອຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ສຳບາຍດີ ພີ່ນ້ອງ ສຳບາຍດີ.